ໜ່ວຍພັກຮາກຖານພະແນກຍຸຕິທຳແຂວງຈຳປາສັກ ແລະ ໜ່ວຍພັກຮາກຖານກອງປະຕິບັດຄຳຕັດສິນຂອງສານປະຈຳແຂວງຈຳປາສັກ ເປີດອົບຮົມເຊື່ອມຊຶມເອກະສານຫ້າບົດຂອງພັກໃຫ້ແກ່ສະມາຊິກພັກ. ໃນວັນທີ 6 ສິງຫາ 2026 ຢູ່ທີ່ພະແນກຍຸຕິທຳແຂວງຈຳປາສັກ ໄດ້ເປີດອົບຮົມຜັນຂະຫຍາຍເນື້ອໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ກ່ຽວກັບການກໍ່ສ້າງ ແລະ ປັບປຸງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ໂດຍໃຫ້ກຽດເຂົ້າຮ່ວມເຜີຍແຜ່ຂອງທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງ, ທ່ານ ສົມນຶກ ແສງອະໄພ ຫົວໜ້າກອງປະຕິບັດຄຳຕັດສິນຂອງສານແຂວງຈຳປາສັກ, ໂດຍມີຄະນະພັກ, ສະມາຊິກພັກທັງສອງໜ່ວຍພັກຮາກຖານເຂົ້າຮ່ວມເຊື່ອມຊຶມ. ສຳລັບເອກະສານທີ່ນຳມາເຜີຍແຜ່ປະກອບມີຫ້າເອກະສານຄື ເອກະສານເສີມຂະຫຍາຍມູນເຊື້ອຂອງພັກ, ເອກະສານຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ເອກະສານສ້າງການຫັນປ່ຽນວຽກງານພະນັກງານໃນເງື່ອນໄຂປັດຈຸບັນ, ເອກະສານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ພາຍໃນພັກ, ເອກະສານຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ. ຈຸດປະສົງເປີດບັ້ນເຊື່ອມຊຶມຄັ້ງນີ້ກໍເພື່ອສຶກສາອົບຮົມສະມາຊິກພັກໃຫ້ຮັບຮູ້ເຂົ້າໃຈ ແລະ ກຳແໜ້ນການເສີມຂະຫຍາຍມູນເຊື້ອຂອງພັກ, ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ສ້າງການຫັນປ່ຽນວຽກງານພະນັກງານໃນເງື່ອນໄຂປັດຈຸບັນ, ການຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ ແລະ ແກ້ໄຂປາກົດການຫຍໍ້ທໍ້ພາຍໃນພັກ ກໍຄື ຖັນແຖວສະມາຊິກພັກຢ່າງທັນການ, ບົນພື້ນຖານຂອງຄວາມຮັບຮູ້ເຂົ້າໃຈ ເພື່ອຊ່ວຍໃຫ້ສະມາຊິກພັກມີຄວາມຕັ້ງໜ້າໃນການຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນສະມາຊິກພັກທີ່ປອດໃສເຂັ້ມແຂງ ແລະ ໜັກແໜ້ນ.